ທັກທາຍສະບາຍດີພີ່ນ້ອງ ມື້ນີ້ສົງໄສເປັນມື້ລວມຍາດບໍ່ພີ່ນ້ອງ ຈະເບິ່ງເດີ ເບິ່ງເດີ ເບິ່ງເດີ ຜູ້ນະ ເປັນມື້ລວມຍາດ ອັນນັ້ນນ້ອງສາວຫຼ້າພໍ່ຂ້ອຍ ອັນນັ້ນ ນັ້ນເຫັນບໍ່ ຜູ້ກຳລັງກັນສົດໝາກມ່ວງ ອັນນີ້ເອື້ອຍພໍ່ຂ້ອຍ ອັນນັ້ນນ້ອງພໍ່ຂ້ອຍ ອັນນັ້ນແມ່ຂ້ອຍ ນີ້ມີແຕ່ໂຄດແຕ່ເຫງົາ ມີແຕ່ລູກແຕ່ຫຼານ ຂໍໂທດເດີ ຂ້າເວົ້າບໍ່ອັນສຸພາບ ເອົາມາກິນແດ່ເດີເບິ່ງ ອັນນີ້ລູກສາວຂ້ອຍ ມາພີ່ຊົມເດ້ເຖົ້າ ອຸ້ຍ ມັນຂີ້ຢູ່ ມາທາງນີ້ ອະລ່ອຍໄໝ? ຫຼານສາວ ເປັນຄົນກັບຜີບ້າ ອັນນີ້ຫຼານສາວ ແຊບບໍ່? ນີ້ນ້ອງສາວລູກອາ ອັນນີ້ເປັນມື້ລວມຍາດ ເພິ່ນຊິມາຖອກຄ່າດອງຂອງນ້ອງສາວ ກໍເລີຍມານັ່ງຖ້າ ບໍ່ໄດ້ອັນນັ້ນດອກພີ່ນ້ອງ ເພາະວ່າເພິ່ນກິນດອງໄປລຽບຮ້ອຍແລ້ວ ແຕ່ແບບວ່າຮອດມື້ນັດ ມື້ພັດມື້ນັດ ເພິ່ນຊິໄດ້ມາຖອກຄ່າແກ່ກິນດອງ ກໍເລີຍໄດ້ມາລວມໆກັນ ແຕ່ກໍບໍ່ໄດ້ມີຜູ້ອື່ນມານຳດອກ ມີແຕ່ພີ່ແຕ່ນ້ອງ ອັນຜູ້ຊາຍຜູ້ນັ້ນກໍເປັນອາວ ນ້ອງເຂີຍອີ່ພໍ່ ນີ້ເອື້ອຍອີ່ພໍ່ ນ້ອງຊາຍອີ່ພໍ່ລາວເມືອແລ້ວບາງຢ່າງ ນ້ອງສາວລະ ອັນນີ້ກໍນ້ອງສາວ ອັນນີ້ມາເຮືອນອາເດີພີ່ນ້ອງເອີຍ ເຮີ້ຍ ອັນນັ້ນເປັນເຮືອນຂອງພໍ່ຂອງອີ່ພໍ່ ພາເບິ່ງສວນຫຼັງບ້ານຂອງແມ່ຄຸນ ຂອງອານ້ອງອີ່ພໍ່ນະ ແຕ່ວ່າເອີ້ນເພິ່ນແມ່ຄຸນ ເພາະວ່າພາລູກເອີ້ນເນາະ ປະເພນີບ້ານຂ້ອຍກໍຊິປະມານນີ້ ແຕ່ຖ້າເປັນເມືອງໄທກໍຊິເອີ້ນວ່າເຮືອນຍາຍ ໜອງປາ ປ່າກ້ວຍ ປ່າອ້ອຍ ກົກໝາກມີ້ ໜອງປາເພິ່ນ ປາ ໜຸ່ມປາ ອີ່ຫຼ້ານ້ອງມຸກ ຫວັດດີຈ້າກ່ອນເລັວໆ ຫວັດດີຈ້າ ສະຫວັດດີຈ້າ ໜູຊື່ນ້ອງມຸກຈ້າ ຕົວລູກ ເລັວໆ ຂີ້ດຽດຂີ້ມູກເດ້ ກິນແຕ່ຂະໜົມ ອາກາດປ່ຽນພີ່ນ້ອງເອີຍ ບ້ານຂ້ອຍນະ ດຽວກໍຮ້ອນ ດຽວກໍໜາວ ເດັກນ້ອຍກໍເປັນໄຂ້ເປັນໄອກັນຫຼາຍໆ ຂ້ອຍເປັນໃນເຮືອນແທບເບິດຄູ່ຄົນ ຂ້ອຍກໍເລີ່ມສຽງປ່ຽນໆແດ່ລະ.